ມັນຄ່ອນຂ້າງໄວ ບໍ່ຮູ້ວ່າຫົວຢູ່ທາງໃດ. ໂອ້ຍ ມັນລົງແລ້ວ ມັນ ສະບາຍດີ ແລະກະສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມາພົບກັນກັບບັນຍາກາດຍາມຄ່ຳຄືນແບບນີ້ເນາະ, ໄດ້ຍິນສຽງກົບສຽງຂຽດຮ້ອງຕາມທົ່ງໄຮ່ທົ່ງນາ ບໍ່ແປກເນາະ. ຕອນນີ້ເຮົາຢູ່ທີ່ທົ່ງນາ ທົ່ງນາບົນພູຂາວນະ ເປັນພູພຽງ. ແລ້ວກະຄືເຮົາຊິມາເອົາຊີວິດລອດໃນຖຽງນາກັນຄືນນີ້ເນາະ, ຄືເຮົາຊິໄປຫາອາຫານມີຫຍັງຈາກທົ່ງນາ ແລ້ວກະຊິເຂົ້າປ່າມີຫຍັງ ຫາວັດຖຸດິບອີ່ຫຍັງມາເຮັດອາຫານກິນໃນຄ່ຳຄືນນີ້ເນາະ. ແຕ່ວ່າກ່ອນອື່ນເຮົາຊິໄປຫາໄຕ່ກົບໄຕ່ຂຽດໄຕ່ອຶ່ງຢູ່ທົ່ງນາກ່ອນທຸກຄົນ. ຫຼັງຈາກນັ້ນຊິມາເຮັດອາຫານກິນ ແລ້ວກໍຊິໄປເລາະປ່າໝົດຄືນເລີຍທຸກຄົນ. ຖ້າວ່າຫິວນອນ ເຮົາກໍຊິນອນຢູ່ຖຽງນາຂອງຊາວບ້ານເຂົານີ້ແຫຼະທຸກຄົນ. ຕອນນີ້ເຮົາກໍກໍ່ໄຟແລ້ວ. ໂອເຄ ຈະເປັນຈັ່ງໃດນະ ຂໍທຸກຄົນຕິດຕາມຍາວໆໄປກັບການຜະຈົນໄພໃນຖຽງນາບົນພູຂາວແບບນີ້ເນາະ. ໂອເຄ ດຽວເຈີກັນ. ໂອເຄທຸກຄົນເນາະ, ຕອນນີ້ເຮົາກໍເຂົ້າມາຖຽງນາແລ້ວ ໄດ້ຍິນບໍ່? ຖຽງນາ ເຂົ້າມາທົ່ງນາແລ້ວເນາະ, ໄດ້ຍິນສຽງບໍ່? ສຽງກົບສຽງຂຽດຮ້ອງນີ້ແຫຼະ. ໂອເຄ ຕາມກັນຍາວໆໄປເດີ, ເຮົາຊິເຮັດເມນູມີຫຍັງກິນຢູ່ໄຮ່ຢູ່ນາ ກະຂໍໃຫ້ທຸກຄົນຕິດຕາມເນາະ. ໂອ້ ຄືດອກ ຄືດອກ ໂອ້ ຄືດອກ ໂອ້ຍ ຕາກ້ອງຊູມເຂົ້າໄປ ໂອ້ຍ ໄປໃສລະ ຈະເປັນພວກຂຽດຕາປາບບໍ ໂຕນີ້ ຍາວໆນີ້ເນາະ ເຫັນບໍ່ທຸກຄົນ? ເຈັບທ້ອງປາກຢູ່ແປງ ໂອ້ ມີແຕ່ໂຕໃຫຍ່ໆແບບນີ້ເນາະ ຂຽດຕາປາບບໍ? ພາສາບ້ານຂ້ອຍເອີ້ນວ່າຂຽດຕາປາບເດີທຸກຄົນເດີ. ມີຫຼາຍໆ ດຽວເຮົາຊິໄຕ່ໄປເລື້ອຍໆ. ເອີ ເຮົາເຫັນໂຕໜຶ່ງຢູ່ພີ້ ໂຕບັກໃຫຍ່ ທຸກຄົນເຫັນບໍ່? ນີ້ ນີ້ ໂອ້ ຄືເຮົາຈະພົບເຫັນໄດ້ພວກຂຽດຂາຍາວໆແບບນີ້ເນາະ ເຂົາເອີ້ນວ່າຂຽດຕາປາບນະ ພາສາບ້ານຂ້ອຍເນາະ. ໂຕນີ້ລົດຊາດຂອງມັນຈະບໍ່ຄ່ອຍແຊບປານໃດ ແຕ່ກະເຮົາກໍຊິເອົາໄປໝົດເນາະ. ນີ້ ພວກນີ້ສາມາດປີນຂຶ້ນຕົ້ນໄມ້ໄດ້ ເພາະວ່າ ນີ້ ຂາຂອງມັນຄ່ອນຂ້າງໜຽວໆເນາະທຸກຄົນເນາະ. ຄືໄປທາງໃດກໍຈະເຫັນແຕ່ພວກຂຽດແບບນີ້ ທຸກຄົນເຫັນບໍ່? ໂຕໃຫຍ່ ໂຕໃຫຍ່. ໂອ້ ນີ້ ໂອ້ ໂດດລະ ໂດດລະ. ໂອ້ ນີ້ ຫຼາຍອີ່ຫຼີ ຫຼາຍພິລຶກພິໂລ ພີ່ນ້ອງເອີຍ. ນີ້ ມາຕາກ້ອງເນາະ. ນີ້ ໄດ້ເກືອບຊິເຕັມລະ ແນວດຽວກັນໝົດ. ໂອເຄ ເຮົາຊິໄຕ່ໄປເລື້ອຍໆ ພີ່ນ້ອງ. ນີ້ທ່ານຜູ້ຊົມ ມັນຈະເປັນແຕ່ພວກຂຽດແບບນີ້ແຫຼະທຸກຄົນ. ເອົາໄປທອດໃສ່ນ້ຳມັນ ສຸດຍອດໄປເລີຍ. ນີ້ ໄປເລື້ອຍໆ. ເຮົາມາເຈີກົບ ບໍ່ແມ່ນກົບ ຂຽດຕາປາບອີກຕົວໜຶ່ງ ຄືຄ່ອນຂ້າງມີຫຼາຍໆ ພວກນີ້ເນາະ ເຫັນບໍ່? ນີ້ ມັນມັກອາໄສຢູ່ໃນຕົ້ນໄມ້ກໍໄດ້ ຢູ່ໃນໃຕ້ນ້ຳກໍໄດ້ ນີ້ແຫຼະ ຄວາມມະຫັດສະຈັນຂອງມັນເນາະ. ມີໂຕກົບຫຼາຍໆ ພີ່ນ້ອງເອີຍ ໂຕກົບ ກົບເນາະ ກົບຫຼາຍໆ ແຕ່ວ່າມັນບໍ່ສາມາດ ມັນເລິກກົດແນວຮູ້ເລີຍ. ເອົາຄືເດີ ເອົາ ມາໃສ່ເບັດນີ້ໜ້າຈະດີທຸກຄົນ. ທຸກຄົນ ຕ້ອງບອກເລີຍວ່າກົບນີ້ຫຼາຍໆ ທຸກຄົນ ແຕ່ວ່າມັນບໍ່ທັນ ມັນຄ່ອນຂ້າງເລິກໂພດ ມັນກະໂດດເຂົ້າໄປໝົດນະທຸກຄົນ. Lu te a me ya. Ha. Nada kuyu da. Nada kuyu da, yu mai. Ni. ມາຊິແຈປະນະ. ທ່ານຜູ້ຊົມເນາະ ຕອນນີ້ຫຼັງຈາກທີ່ເຮົາໃຊ້ເວລາໄປປະມານ 2 ຊົ່ວໂມງເນາະ ເຮົາກໍໄດ້ນີ້ ແຕ່ວ່າຈະເປັນພວກຊະນິດດຽວກັນໝົດ ຕາກ້ອງຍັງບໍ່ທັນຕາຍ ນີ້ ເຫັນບໍ່? ໂອ້ ເອົາ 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 ຄືເຊັດຕຸ ໂອ້ ເຫັນຊິ ເອົາ ກະໂດດອອກຕົວໜຶ່ງທຸກຄົນ ພຸ້ນ ແປັບໜຶ່ງ ແປັບໜຶ່ງ ເຮົາໄປເອົາຄືນກ່ອນ ເສຍດາຍມັນ ໃຫຍ່ໂພດ ຢູ່ເລີຍ. ງາຕົວເລີຍ ຈະຕິດໄງ ມຶງໄປບໍ່ໄດ້ ມຶງໄປບໍ່ໄດ້ ໂອ້ ມັນຄືນົກຫົວຈຸກເດີທຸກຄົນເດີ ກຳລັງນອນຢູ່ ນີ້ເນາະ. ເດີນໄປ ໜຶ່ງ ສອງ ສາມ ເຂົ້າໄປ. ໂອເຄ ທຸກຄົນ ເຮົາຊິບໍ່ໄປລົບກວນມັນເນາະ ມັນນອນຢູ່ຫັ້ນເນາະ ດຽວລົບກວນມັນ ຊິໄປລົບກວນເວລານອນຂອງມັນ ເຮົາຊິເດີນໄປເລື້ອຍໆ ຊິສ່ອງເບິ່ງພວກເສືອຟາຍບໍ ແມວປ່າບໍ ເພາະວ່າມັນມັກອອກຫາກິນຍາມກາງຄືນແບບນີ້ແຫຼະ ໂອເຄ. ມັນຄືງູເດີທຸກຄົນເດີ ມັນນອນຢູ່ອັນເທິງຕົ້ນຊາເນາະ ຄ່ອນຂ້າງນ້ອຍ ງູພວກນີ້ມັນຄ່ອນຂ້າງໄວ ແລ້ວກໍມັນມີພິດເດີ ພິດແຮງແລ້ວແຫຼະ ນີ້ ມັນຄ່ອນຂ້າງໄວ ບໍ່ຮູ້ວ່າຫົວຢູ່ທາງໃດ. ໂອ້ຍ ມັນລົງແລ້ວ ມັນ ໂອ້ຍ ລົງແລ້ວ ລົງແລ້ວ ມັນລົງແລ້ວ. ເຮົາໂຍງໄປໃສ່ ໃສ່ ມັນເລີ່ມຕາ ມັນລົງແລ້ວທຸກຄົນ. ໂອ້ຍ ລົບກວນເວລານອນຂອງມັນ. ທຸກຄົນ ຕອນນີ້ເຮົາກໍໄດ້ກັບມາຢູ່ຖຽງນາເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ກໍກຳລັງປີ້ງກົບປີ້ງຂຽດກິນຢູ່ ຮູ້ສຶກວ່າຫິວເນາະ. ບັນຍາກາດ ໄດ້ຍິນບໍ່? ທົ່ງໄຮ່ທົ່ງນາກໍຊິປະມານນີ້ເນາະ ໄດ້ຍິນແຕ່ສຽງກົບສຽງຂຽດຮ້ອງເນາະ. ຕອນນີ້ປະມານ 11 ໂມງເຄິ່ງກາງຄືນທຸກຄົນ ຮູ້ສຶກວ່າຫິວແຮງແລ້ວແຫຼະ. ຕອນນີ້ເຮົາກໍຊິປີ້ງກົບປີ້ງຂຽດກິນໜ້ອຍໜຶ່ງ ແລ້ວກໍຫຼັງຈາກທີ່ພັກຜ່ອນແລ້ວກໍຊິໄປເລາະປ່າຕໍ່ທຸກຄົນ. ເຮົາຊິບໍ່ນອນເລີຍ ຊິສອດແຈ້ງເລີຍທຸກຄົນ. ມາຢູ່ບັນຍາກາດຢູ່ຖຽງໄຮ່ຖຽງນາປະມານນີ້ກໍຮູ້ສຶກວ່າມີຄວາມຊົງຈຳຫຼາຍກ່ຽວກັບທົ່ງໄຮ່ທົ່ງນາແບບນີ້ເນາະ. ຍ້ອນກັບໄປສະໄໝພຸ້ນແຫຼະ ປະມານ 98 99 ເນາະ. ຕອນນັ້ນກໍໄດ້ປະມານ 4-5 ຂວບນີ້ບໍເນາະ ບໍ່ແນ່ໃຈຄືກັນເນາະ. ປະມານປີທີ່ຈຳຄວາມໄດ້ແມ່ນທີ່ສຸດຄືປະມານ 98 99 ຫາປີ 2000 ປີ 2001 2002 ນີ້ເນາະ ປະມານນີ້ເນາະ. ຮອດ 2002 ແລ້ວຂ້ອຍກໍອອກຈາກບ້ານໄປເລີຍ ຄືຕັ້ງແຕ່ປະມານ 98 ຫາ 2002 ນີ້ ຂ້ອຍຈະໄປນອນນາກັບພໍ່ເນາະ ລະດູນີ້ແຫຼະ. ຮອດຍາມອັນໄຖໄຮ່ໄຖນາ ຍາມປູກນາກໍຊິໄດ້ໄປນອນນາກັບພໍ່ສອງຄົນ ເພາະວ່າມີພວກແມ່ກັບພວກເອື້ອຍເຂົານີ້ຊິໄປເຮັດໄຮ່ເນາະ. ຄືຕ້ອງບອກວ່າສະໄໝນັ້ນເນາະ ແຖວບ້ານເກີດຂ້ອຍຍັງບໍ່ມີຜູ້ໃດຮູ້ເຮັດນາເດ້ທຸກຄົນເນາະ. ບໍ່ມີເນາະ ບໍ່ມີຜູ້ໃດເຮັດນາ ຄຳວ່າເຮັດນານີ້ບໍ່ໄດ້ກິນເຂົ້າເນາະ. ກໍເລີຍວ່າມີແຕ່ຕະກຸນຂ້ອຍເປັນຜູ້ເຮັດເນາະ. ຕະກຸນຂ້ອຍຮູ້ເຮັດຍ້ອນຫຍັງ? ຍ້ອນວ່າມີລຸງຜູ້ໜຶ່ງໄປເປັນທະຫານກັບມາ ແລ້ວກໍເພິ່ນມານຳພາພີ່ນ້ອງຂອງເພິ່ນເນາະ ມາເຮັດນານະ. ເມື່ອກ່ອນນີ້ກໍມີແຕ່ຮູ້ເຮັດໄຮ່ທຸກຄົນ ຊາວອາຄາພຸ້ນເນາະ ທາງບ້ານເກົ່າພຸ້ນເນາະ. ມີຄວາມຊົງຈຳຫຼາຍເນາະ. ແລ້ວກໍຕອນເດິກໆແບບນີ້ກໍພໍ່ມັກເປີດວິທະຍຸຂອງກອງທັບນີ້ແຫຼະ 99.7 ເມກາເຮີດ ອັນນັ້ນແຫຼະ ມັກຟັງ ແລ້ວຈະມີສຽງເພງສຽງລຳອີ່ຫຍັງ ແລ້ວກໍມີຄວາມຊົງຈຳຫຼາຍ. ຕ້ອງບອກວ່າເມື່ອກ່ອນນີ້ມັນບໍ່ມີທີວີ ບໍ່ມີໂທລະສັບແບບນີ້ເດ້ທຸກຄົນ ອາໄສແຕ່ວິທະຍຸຫັ້ນແຫຼະທຸກຄົນ ເປັນການສື່ສານ ແລ້ວກໍຮັບສິ່ງຕ່າງໆ ຂ່າວສານອີ່ຫຍັງເນາະ ຜ່ານວິທະຍຸເນາະ. ຕອນນີ້ກະ ຫຼັງຈາກທີ່ຂ້ອຍກັບມາຈາກການໄປຮຽນມາກະ ປະມານປີໜຶ່ງກະ ພໍ່ກໍເສຍໄປເນາະ ບໍ່ທັນໄດ້ກິນແຮງຊ້ຳ ໄດ້ກິນໄດ້ປີດຽວເນາະ. ຍັງບໍ່ທັນໄດ້ເຫັນແມ່ນຫຍັງເລີຍ ບໍ່ທັນໄດ້ເຫັນຫຼານ ບໍ່ທັນໄດ້ເຫັນລູກໃພ້ຊ້ຳ ເພິ່ນເສຍກ່ອນເນາະ. ອັນນີ້ກະເປັນຂໍ້ເສຍໃຈສຸດເນາະ ໃນຊີວິດກະນີ້ແຫຼະເນາະ ເພິ່ນແບບ ເພິ່ນບໍ່ໄດ້ເຫັນເຮົານະ ບໍ່ໄດ້ເຫັນເຮົາແບບວ່າ ອະນາຄົດວ່າ ມີແມ່ນຫຍັງແບບ ປະສົບຄວາມສຳເລັດບໍ່ ປະມານນີ້ເນາະ. ເຮົາມົວແຕ່ໄປອອກໄປນອກ ອອກໄປຮຽນ ແລ້ວກໍບໍ່ມີໂອກາດໄດ້ຢູ່ນຳເຂົາເລີຍເນາະ. ອັນນີ້ແຫຼະ ຝາກໄວ້ນຳຄົນທີ່ພໍ່ແມ່ຍັງມີຊີວິດຢູ່ເນາະ ຕອນໃດທີ່ເພິ່ນຍັງມີຊີວິດຢູ່ນະ ຂໍໃຫ້ທຸກຄົນແບບດູແລເພິ່ນໃຫ້ດີເນາະ ເພາະວ່າພໍ່ແມ່ນີ້ຄືຜູ້ໃຫ້ກຳເນີດເຮົາເດ້ ຕ້ອງໄດ້ແບບຕອບແທນເຂົານະ. ແຕ່ວ່າຢ່າງໜ້ອຍຕອນນີ້ກະຍັງມີແມ່ ຍັງມີນ້ອງໆ ຕ້ອງດູແລນະ ອັນນີ້ກໍພູມໃຈເນາະ. ໂອເຄ ຕອນນີ້ບໍ່ຟອຍຫຼາຍ ຕອນນີ້ເຮົາກໍຊິກິນ ນີ້ ປີ້ງກົບ ປີ້ງກົບ ປີ້ງຂຽດຂອງເຮົາສຸກແລ້ວ ເຈົ້າຂອງມາພີ້ເລີຍ. ນີ້ ສຸກແລ້ວ ຫອມເນາະ ສຸດໆໄປເລີຍ. ອັນນີ້ແຫຼະອາຫານຊັ້ນເລີດຈາກທຳມະຊາດເນາະ ສະຫວັນມອບໃຫ້ ນີ້ແຫຼະຄົນ. ມື້ນີ້ມີຕາກ້ອງຜູ້ໜຶ່ງມານຳ ແລ້ວກໍເອົາ ຄືຕາກ້ອງທີ່ຖ່າຍຢູ່ຕອນນີ້ນະ ເຂົາບໍ່ກິນ ບໍ່ກິນກົບ ບໍ່ກິນຂຽດກັນນະ ມີແຕ່ສອງຄົນເຮົາກິນ. ໂອ້ ໄຂ່ມັນທຸກຄົນ ສຸດຍອດ. ຕາກ້ອງໄຂ່ມັນ ໂອ້ ໄຂ່ມັນ ໄຂ່ມັນ. ສຸດຍອດພີ່ນ້ອງ. ບັນຍາກາດນອນໄຮ່ນອນນາກໍຊິປະມານນີ້ແຫຼະທຸກຄົນ. ຄັບວ່າແມ່ນໆ ເອົາຫຍັງ. ຕອນນີ້ເຮົາກໍກິນອີ່ມແລ້ວເນາະ ຫຼັງຈາກທີ່ກິນອີ່ມແລ້ວ ຢ່າງທີ່ບອກໄປເມື່ອກີ້ ເຮົາຊິໄປເລາະປ່າຕໍ່ປະມານ 1 ໂມງ 2 ໂມງພຸ້ນແຫຼະ ຈຶ່ງໄດ້ນອນເນາະ. ຄືຄລິບນີ້ກະແບບບໍ່ຄ່ອຍມີສາລະ ແຕ່ວ່າແບບຄືຢາກຝາກໄວ້ເນາະ ຄືສຳຄັນທີ່ສຸດຂອງຄົນເຮົານີ້ ຄືແບບຄົ້ນຫາຕົວເອງໃຫ້ພົບເນາະ ຄົ້ນຫາຕົວເອງໃຫ້ເຈີ ແລ້ວກະໃຊ້ຊີວິດໄປແບບນັ້ນແຫຼະ. ຄືຫຼາຍໆຄັ້ງຂ້ອຍກໍມັກແຊປະສົບການແບບນີ້ເນາະ ຄືຂ້ອຍທຸກມື້ນີ້ຂ້ອຍພູມໃຈກັບຊີວິດທີ່ຂ້ອຍເປັນຢູ່ເດ້. ຫຼາຍໆຄົນຊິເບິ່ງເຂົ້າມາວ່າຂ້ອຍນີ້ແບບທຸກຈົນ ວ່າຍາກຈົນ ແຕ່ວ່າຂ້ອຍມັກແບບນີ້ເນາະ ມັກແບບ ບໍ່ຄ່ອຍມັກແບບວຽກແມ່ນຫຍັງໃນລະບົບຫຼາຍປານໃດນະ ແບບເພາະວ່າມັນຄ່ອນຂ້າງຂາດອິດສະຫຼະເນາະ. ອັນນີ້ເວົ້າງ່າຍໆເນາະ ຄືສິ່ງທີ່ສຳຄັນທີ່ສຸດໃນຊີວິດຂອງຂ້ອຍຄື ຂ້ອຍຕ້ອງການອິດສະຫຼະເນາະ. ເງິນທອງກໍຮອງລົງມາກັບຄວາມອິດສະຫຼະ, ອິດສະຫຼະມັນສຳຄັນທີ່ສຸດສຳລັບຂ້ອຍເນາະ. ເພາະສະນັ້ນ ເມື່ອເຮົາມີຄວາມອິດສະຫຼະແລ້ວເນາະ ເລື່ອງເງິນເລື່ອງທອງກໍມັນໜ້າຊິຕາມມາຕາມຫຼັງເນາະ, ບໍ່ຕ້ອງຫ່ວງທຸກຄົນ. ໂອເຄ ຊິຝາກໄວ້ປະມານນີ້ເນາະ. ຖ້າໃຜມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃນຄລິບໜ້າ. ໂອເຄ ສະບາຍດີ.